ກາບທັກທາຍສະບາຍດີຕອນເຊົ້າວັນເສົາເນາະ. ຕອນນີ້ບັນຍາກາດຝົນຕົກ ມາເບິ່ງງານ ມາເບິ່ງງານ. ມາເກັບງານປູກະໂລ ຫຼືວ່າປູກະເບື້ອງພີ້. ຕອນນີ້ຖືວ່າສຳເລັດໄປແລ້ວ 90% ເນາະ. ເຫຼືອອີກຫ້ອງນີ້ບັດ ຫ້ອງນີ້ແມ່ນເຫຼືອແຕ່ໃສ່ຢາແນວເນາະ ເພາະວ່າເຮົາປູນີ້ທາງຂ້າງນີ້ແຜ່ນໜຶ່ງນີ້ ເພາະວ່າຫຼັງຈາກໃສ່ຢາແນວແລ້ວ ເຮົາຊິໄດ້ໃສ່ບານປະຕູນີ້ ເປັນບານຢາງ. ບານປະຕູສອງບານ. ມາອັບເດດ ຫຼືວ່າມາເກັບງານທີ່ຍັງບໍ່ທັນສຳເລັດເນາະ. ແຕ່ວ່າມື້ນີ້ກໍຝົນຕົກ ກໍຖືວ່າເຮັດໄດ້ເນາະ ເພາະວ່າເຮົາບໍ່ໄດ້ໃຊ້ປູນ ຫຼືວ່າບໍ່ໄດ້ໃຊ້ຊີມັງເນາະ ມີແຕ່ເຮົາໃສ່ຢາແນວຕາມຂອບ ຕາມຂໍ້ຕໍ່ຂອງກະໂລເນາະ. ນີ້ບັນຍາກາດຝົນຕົກ. ເອົາ ກະຊິປະມານນີ້ເນາະທ່ານຜູ້ຊົມເນາະ. ຂໍຂອບໃຈ.